ເດີພີ່ນ້ອງເອີຍ ມາລົກກະຮອກຊ່ອຍກັນ. ເຜົາມາໃຫ້ແລ້ວ ແຕ່ວ່າບໍ່ທັນໄດ້ຂູດ ໂຕນີ້ຊິມາເຜົາໃໝ່ ຂູດໃໝ່. ກະຮອກ 10 ໂຕພໍດີ ກໍໂຕໃຫຍ່ໄດ້ແລ້ວກໍໄດ້ ໄສ້ແຕກໄສ້ແດງແລ້ວນີ້ກໍໄດ້. ໂຕທໍ່ແຂນ ມີແຕ່ໂຕເຖິກວ່າ ເປັນຫຍັງຄືມີແຕ່ໂຕເຖິກ? ໂອ້ ໂຕແມ່ໂຕໜຶ່ງ ກາຍວ່ານັ້ນໂຕເຖິກເບິດ. ເຖິກ ໝ່ອງນີ້ກໍເອົາໂຕແມ່ ແມ່ສາມ ແມ່ສາມ ໂອ້ ໂຕ ຢູ່ອາເມລິກາໄດ້ກິນກະຮອກນະ. ໂອ້ ມັນຊິອຶດຫຍັງເນາະ ກະຮອກຄັນຢາກມັນນະ. ນີ້ຂີ້ຄ້ານລົກ ຂູດເລີຍ ຊິເຜົາຂົນມັນອອກ ເອົາໄວ້ອັນນະ ເອົາໄປຕາກແຫ້ງເຮັດອໍຫຼາມບໍ່ ຫຼືວ່າຊິເຮັດລາບກະຮອກ. ໄທບ້ານຊິບໍ່ເວົ້າຫຍັງວະນີ້ ບັກນີ້ມັນເຜົາຜີຕາຍບໍ່ ຊິວ່າຄິວເດ້ ຄິວ ຢ່າແມ່ ເຂົາອົດເອົາ ເນເບີແຖວນີ້ ພີ່ນ້ອງຂ້າງບ້ານ ເລີ່ມຈັດການແລ້ວບັດນີ້ ມີການເປີດໄຟເກີດຂຶ້ນ. ມັນເປັນຫຍັງກັນກັບພວກນີ້ ຖ່າຍຮູບ ບັກແວັດຫວາ? ໂອ້ ພາກັນອອກມາຊົມໄຟຄຣິສມາດ. ໂອ້ ມັນກຳລັງໃສ່ອັນນັ້ນເດ້ ຕໍ່. ໂອ້ ເອົາແຕ່ຫົວປີແທ້. ຄິວຄັກຂະໜາດເດ້ ຄິວໄດ້ໃຈຂະໜາດເດ້ ໃນບ້ານນີ້ ນີ້ຫຼັງກົມຢູ່ ຮອກຟຣີເຊີເວີຍ ຮອກໃສ່ຕູ້ແຊ່ໄວ້ ເອົາອອກມາເຜົາ ມັນເປັນຈັ່ງໃດ? ທຳມະດາຕ້ອງລົກຂົນກ່ອນເນາະ ເພາະມັນລົກຍາກເລີຍ ໄດ້ເຜົາ. ພີ່ນ້ອງຂ້າງບ້ານເຂົ້າເຮືອນແລ້ວບໍ່ລະ? ຍັງ ຍັງບໍ່ໄດ້ໄປ. ເປັນວິນເດີ ຄືກິນລົມກະຮອກເປັນວິນເດີລະ. ລະວັງມືເດີຕູ້ເດີ. ສົບມືກັນນ້ຳ. ໂອ້ ມັນກັນໄຟເດ້. ລະວັງເດ້. ເດີ ລົນມັນຕົກຂອງອັນນີ້ນະ. ຄົນແຂນ ລົນໄກ່ ໄກ່ລົນໄກ່ ລົນທັງກະຮອກ ລົນທັງໄກ່ ໄກ່ລົນກະຮອກ ລົນກະຮອກກັບໄກ່. ນີ້ວິທີເຮັດຢູ່ເຮັດກິນພີ່ນ້ອງເອີຍ ຈັ່ງຊີ້ແຫຼະ. ຢາກກິນເດ້ ກໍເຮັດຈັ່ງໃດ ນີ້ອອກມານີ້ ໂອ້ຍ ນີ້ ໂອ້ຍ ຄັກເລີຍ ນີ້ຂົນອອກກລ້ຽງ ເຜົາ ນີ້ກໍສ່ຳກັບງົວເຜົາເດ້ ໜັງມັນນີ້. ຂູດດີໆ ແລ້ວກໍ ອອມໃສ່ໜໍ່ຫວາຍ ປາດໂທ້ ອອມໃສ່ໜໍ່ຫວາຍ. ຫຼວງປູ່ບໍ່ໄດ້ກິນນີ້ ຄຽດ ບໍ່ເທດສາມມື້. ເວົ້າໄປເຈິກກໍໄດ້. ໂອ້ ນີ້ ທີ່ສ່ຳກັບງົວເຜົາຕົວນີ້ນະ. ອັນນີ້ ອັນນ່າ ມັກສ່ວນບຸກຄົນເດີ. ມັນກໍຮອກນີ້ ບໍ່ວ່າ ບໍ່ແມ່ນວ່າ ມັນກໍກິນຍາກຢູ່ ແຕ່ວ່າມັນນະ ກໍແຊບຢູ່ ກິນແລ້ວກໍ ແຕ່ວ່າເຮັດຍາກ. ກິນແນຊີ້ນີ້ລູກເອີຍ ອາຫານການກິນເພິ່ນ. Dirt on it? No, it's just char. You look like... What are you doing to him? ເອົາຂົນມັນອອກລູກ. You're just burning them. Get the hair out. ໂອ້ ມັນຕາຍແລ້ວລູກເອີຍ. ລູກກັນນີ້ມັນ ນີ້ ຂູດເອົາຂາວ. ບັດເວລາລະເຮັດລາບລະເອາະ ລະຊິໃຫ້ເບິ່ງໃໝ່ເດີຊັ້ນເດີ. ໂອເຄ ເຈີກັນຕອນລາບຕອນເອາະ. ໂອເຄ.